ສະບາຍດີພໍ່ແມ່ພີ່ນ້ອງທຸກຄົນ. ອັນນີ້ກໍມາກໍ່ເຮືອນຕື່ມເນາະ ເພາະວ່າປີແລ້ວເຮົາກໍຕັ້ງໄວ້ ຕັ້ງເສົາ ແລ້ວກໍກໍ່ດິນແຂງ ດິນຖມປະ ກໍເລີຍດຽວນີ້ມາກໍ່ຕື່ມໜ້ອຍໜຶ່ງ ປະມານ 4-5 ແສນນີ້ແຫຼະ ແລ້ວກໍຈະໄດ້ເທຄານມື້ອື່ນມື້ຮື ແລ້ວກໍຕັດຫຼັງຄາກ່ອນ ແລ້ວກໍຈຶ່ງມາກໍ່ອີກ. ຊ່ວງນີ້ຝົນຕົກເນາະ ເມື່ອກີ້ກໍຕົກ ເລີຍພັກຜ່ອນ ແລ້ວກໍມາຕໍ່ອີກ. ຝົນຕົກຝົນເຊົາ ແລ້ວກໍມີແຕ່ອ້າຍເອື້ອຍນ້ອງເນາະມາຊ່ວຍ ບໍ່ໄດ້ຈ້າງຜູ້ອື່ນ. ອ້າຍເອື້ອຍນ້ອງລູກລຸງເຂົາມາຊ່ວຍ. ເພາະວ່າຈ້າງຫຼາຍກໍຈະໄດ້ມີການສິ້ນເປືອງຫຼາຍແດ່ ແລ້ວກໍຍາມມີວຽກກໍມີແຕ່ອ້າຍເອື້ອຍນ້ອງແຫຼະມາຊ່ວຍເຮົາ. ກໍມື້ໜ້າເຂົາມີກໍເຮົາກໍຊ່ວຍເຂົາ ແຕ່ນີ້ມີແຕ່ຊ່ວຍກັນໄປແຫຼະ ພີ່ນ້ອງເຮົາ. ມັນກໍຂອບໃຈນຳທີ່ອ້າຍນ້ອງເຂົາມາຊ່ວຍ. ບໍ່ວ່າລູກລຸງ ລູກປ້າ ລູກອາ ທຸກຄົນ ແຕ່ຍັງມີຫຼາຍຄົນຍັງບໍ່ໄດ້ມາເທື່ອ ເພາະວ່າເຂົາເຈົ້າກໍມື້ຕັດຫຼັງຄາເຂົາວ່າຈະມາຊ່ວຍອີກ. ດຽວມື້ໜ້າ ມື້ຕັດຫຼັງຄາຈະໄດ້ຖ່າຍໃຫ້ເບິ່ງເນາະ ເພາະວ່າດຽວນີ້ຍັງບໍ່ໄດ້ເທຄານ ແລ້ວກໍຍັງບໍ່ໄດ້ຕັດຫຼັງຄາ ຍັງອີກຫຼາຍຢູ່. ມີແຕ່ອ້າຍເອື້ອຍນ້ອງເນາະ ນີ້ນະ. ຖ້າຈ້າງກໍມີ ໂອ້ ການສິ້ນເປືອງໜ້າຈະຫຼາຍຢູ່ ເພາະວ່າເຮົາບໍ່ໄດ້ຈ້າງເນາະ ນີ້ນະ. ມີແຕ່ຊ່ວຍກັນ ເວລາເຂົາມີກໍມີແຕ່ເຮົາໄປຊ່ວຍກັນທີ່ນີ້ແຫຼະ. ຕັ້ງແຕ່ຖົກເສົາ ຕັ້ງເສົາພຸ້ນແຫຼະ ເຂົາມາຊ່ວຍເຮົານະ. ມື້ໜ້າເຮົາກໍໄປຊ່ວຍ. ຂອບໃຈນຳອັນຜູ້ອ້າຍນ້ອງເນາະທີ່ມາຊ່ວຍ. ນີ້ເຮົາຄົນປະມານ ເຮືອນກໍປະມານ 9 ຄູນ 12 ປະມານນີ້ແຫຼະ. ບໍ່ໄດ້ກວ້າງນະ ມີສາມຫ້ອງນອນ. ເຮືອນຄົວແມ່ນຫຍັງບໍ່ໄດ້ຕັ້ງ ເພາະວ່າຕັ້ງເຮືອນແລ້ວ ແລ້ວກໍຈຶ່ງຕັ້ງເນາະ ອັນນີ້ນະ. ບາງຄົນກໍກໍ່ທາງນີ້ ບາງຄົນກໍກໍ່ທາງນັ້ນນີ້ແຫຼະ. ມື້ອື່ນມື້ຮື ເຫຼັກແມ່ນຫຍັງກໍຊື້ມາປະແລ້ວ ແຕ່ວ່າມື້ອື່ນເນາະ ຈະມາໃສ່ນະ ມື້ອື່ນມື້ຮື ສອງສາມມື້ ປະສອງສາມມື້ກ່ອນ ມັນແຂງກ່ອນ. ອັນນີ້ແມ່ນອ້າຍ ເຮືອນຜູ້ນີ້ແຫຼະ ເຮືອນຜູ້ນີ້ ເຮືອນລາວມາຊ່ວຍ. ອັນນີ້ແມ່ນອ້າຍລູກລຸງ ນີ້ກໍລູກລຸງຄືກັນ. ຜູ້ຍິງຫັ້ນແມ່ນອັນເອື້ອຍພ້າຍເນາະ ອັນນີ້ແມ່ນເຂົາເຈົ້າມາຊ່ວຍກັນ. ເຮືອນກໍເຮືອນພີ່ນ້ອງໝົດແຫຼະ ທາງຂ້າງກໍເຮືອນພີ່ນ້ອງກັນ. ຍັງມີອີກຫຼາຍຄົນຍັງຈະໄດ້ມາຊ່ວຍ ແຕ່ຂອບໃຈນຳເນາະ ຂອບໃຈລ່ວງໜ້າ ເພາະວ່າເຂົາເຈົ້າເພິ່ງຕັດຫຼັງຄາ. ເຮົາເຮັດເອງໝົດເນາະ ບໍ່ໄດ້ຈ້າງເນາະ ອັນນີ້ນະ ເຮັດເອງໝົດ ຕັ້ງແຕ່ກໍ່ຂຶ້ນມາ ຕັ້ງແຕ່ກໍ່ດິນແຂງ ຕັ້ງເສົານີ້ແຫຼະ ເຮົາກໍ່ເອງ ບໍ່ໄດ້ຈ້າງຈັກກີບເລີຍ. ມີແຕ່ອ້າຍເອື້ອຍນ້ອງມາຊ່ວຍ ແລ້ວກໍລ້ຽງເຂົ້າລ້ຽງນ້ຳກັນໄປຈັ່ງນີ້ແຫຼະ. ນີ້ອ້າຍເນາະ ອ້າຍຄິງ ອັນນີ້ນະ ເພິ່ນກໍ່ທາງແປງອີກ. ອັນນີ້ກໍແລ້ວແລ້ວ ແລ້ວແລ້ວກໍຊິປະມານນີ້ແຫຼະ. ຂໍລາກ່ອນເດີພໍ່ແມ່ພີ່ນ້ອງ ມື້ອື່ນມື້ຮືມາພົບກັນໃໝ່.